ສະບາຍດີ. ເຫດການນີ້ກໍເກີດຂຶ້ນກັບບ້ານເຮົາເອງເນາະ ເຊິ່ງບໍ່ມີໃຜຢາກໃຫ້ເກີດ ແຕ່ມັນກໍເກີດຂຶ້ນມາເນາະ. ເອົາເຫັດພີ່ນ້ອງ ເຊິ່ງພວກນີ້ກໍໄປນຳງົວຢູ່ນາເນາະ ເຊິ່ງນາກໍໄລຍະຫ່າງກໍປະມານ 10 ກວ່າຫຼັກເນາະ ແຕ່ບ້ານນີ້ກໍໄດ້ຍິນພີ່ນ້ອງມາບອກວ່າໃຫ້ໄປເອົາແດ່ ບໍ່ມີໃຜມາເອົາເນາະ ຂ້ອຍກໍເລີຍອາສາເປັນຄົນໄປເອົາ. ອັນນີ້ກໍຄືສະພາບທີ່ວ່າເມົາເຫັດເນາະ ເມົາເຫັດຕີນແຮດ ບໍ່ຮູ້ວ່າໄປກິນຈັ່ງໃດເນາະ. ຕອນນີ້ກໍເປັນແບບໃຜກໍບໍ່ມີເຫື່ອບໍ່ມີແຮງເນາະ ລອຍເບິດ ມີແຕ່ຮາກຢ່າງດຽວເນາະ. ເມົາເຫັດ ເຫັດຕີນໃຫຍ່ໆ ຮະ ກິນຫຼາຍໆ ໂລດ ກິນນ້ຳຕານນຳ. ສອງຄົນນີ້ບໍ່ໄດ້ເມົາປານໃດ. ມາແຕ່ໄກພຸ້ນເນາະ ເມົາຢູ່ທົ່ງນາ. ມາແຕ່ເອົາຄົນເມົາເຫັດເນາະພີ່ນ້ອງ. ໂອ້ ກິນເຫັດເມົາພີ່ນ້ອງ. ຕອນນີ້ອ້າຍກັບອາເນາະ ລາວມາເອົາ ລາວມາເອົາປະມານສີ່ຫ້າຄົນເນາະພີ່ນ້ອງເນາະ.